ໃນຕອນເຊົ້າຂອງວັນທີ 29 ມັງກອນ 2026 ພະແນກແຮງງານ ແລະ ສະຫວັດດີການສັງຄົມ ໄດ້ຈັດພິທີຫວນຄືນມູນເຊື້ອສອງວັນສຳຄັນຂອງຊາດ ຄື ວັນສ້າງຕັ້ງກອງທັບປະຊາຊົນປະຕິວັດລາວ ຄົບຮອບ 77 ປີ ແລະ ວັນສ້າງຕັ້ງອົງການຈັດຕັ້ງກຳມະບານລາວ ຄົບຮອບ 70 ປີ. ເປັນກຽດຂຶ້ນຫວນຄືນສອງວັນສຳຄັນຂອງທ່ານ ໂກ ໄຊສົມບັດ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງບໍລິຄຳໄຊ, ມີພະນັກງານຫຼັກແຫຼ່ງ, ພະນັກງານວິຊາການຂຶ້ນກັບເຂົ້າຮ່ວມເຊື່ອມຊຶມ. ກອງທັບປະຊາຊົນລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ມັງກອນ ປີ 1949 ພາຍໃຕ້ການນຳພາອັນປີຊາສາມາດສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ກອງທັບປະຊາຊົນລາວໄດ້ຟັນຜ່າອຸປະສັກນານາປະການໃນພາລະກິດຕໍ່ສູ້ປົດປ່ອຍປະເທດຊາດ, ເຮັດສຳເລັດພາລະກຳປະຫວັດສາດທີ່ພັກ ແລະ ປະຊາຊົນມອບໝາຍໃຫ້ຢ່າງມີໄຊ, ສະຖາປະນາເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ. ມາເຖິງປັດຈຸບັນຍັງເປັນກຳລັງຫຼັກແຫຼ່ງໃນການປົກປັກຮັກສາໝາກຜົນຂອງການປະຕິວັດ ແລະ ລະບອບໃໝ່ໄວ້ໄດ້ຢ່າງໝັ້ນຄົງ, ຖືເອົາໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບເປັນໜ້າທີ່ຕົ້ນຕໍ ແລະ ມີຄວາມໝາຍຄວາມສຳຄັນອັນດັບໜຶ່ງໃນການປົກປັກຮັກສາພື້ນແຜ່ນດິນອັນຄົບຖ້ວນຂອງຊາດໄວ້ໄດ້ຢ່າງໝັ້ນຄົງ. ຄຽງຄູ່ກັນນັ້ນ, ອົງການຈັດຕັ້ງກຳມະບານລາວ ນັບແຕ່ໄດ້ຮັບການສ້າງຕັ້ງຂຶ້ນ ກໍໄດ້ຕັ້ງໜ້າເຄື່ອນໄຫວກໍ່ສ້າງ, ປັບປຸງບູລະນະການຈັດຕັ້ງຂອງຕົນໃຫ້ມີຄວາມເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ. ສຳລັບແຂວງບໍລິຄຳໄຊ ຖືເອົາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ລົງສູ່ຮາກຖານໃຫ້ມີຄວາມໜັກແໜ້ນເຂັ້ມແຂງ ກໍຄືການຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງແຂວງ, ແຜນພັດທະນາເສດຖະກິດສັງຄົມ ຕິດພັນກັບວຽກງານສາມສ້າງຕາມແນວທາງຂອງພັກ, ໂດຍປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານ. ທ່ານຍັງໄດ້ຮຽກຮ້ອງມາຍັງພະນັກງານຫຼັກແຫຼ່ງນຳພາຄຸ້ມຄອງ, ພະນັກງານວິຊາການ ກໍຄືອົງການຈັດຕັ້ງທຸກຂັ້ນທົ່ວພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ຈົ່ງໄດ້ເພີ່ມທະວີຄວາມສາມັກຄີເປັນປຶກແຜ່ນ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ພ້ອມກັນເຊີດຊູໜ້າທີ່ການເມືອງດ້ວຍຄວາມຮັບຜິດຊອບສູງ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຮັ່ງມີເຂັ້ມແຂງຕະຫຼອດໄປ.